ສະບາຍດີພໍ່. ໄປໃສ? ໄປສັກໄຮ່. ໄປສັກໄຮ່. ບັນຍາກາດໝູ່ບ້ານເຂົາເຈົ້າພີ່ນ້ອງ ຢູ່ທ່າມກາງຂຸນເຂົາເນາະ. ເຮືອນຊານນີ້ຈະຢູ່ໃນຫົວພູແບບ ຢູ່ທ່າມກາງຂຸນເຂົາແບບຊີ້ແຫຼະ. ເປັນພູເຂົາຫີນບູນ. ພູເຂົານີ້ເຂົາຈະຮ້ອງວ່າຜາບັງ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ. ສະບາຍດີຕອນເຊົ້າໆ ພີ່ນ້ອງ. ເອົ້າ ມື້ນີ້ບ່າວໂນດມາຢູ່ທີ່ຜາບັງແລ້ວພີ່ນ້ອງເນາະ. ບ້ານທີ່ບ່າວໂນດຢູ່ນີ້ກໍຄືໝູ່ບ້ານນານະ. ບ້ານນານີ້ຢູ່ເຂດຕາແສງຜາບັງ ເມືອງເຊໂປນ ແຂວງສະຫວັນນະເຂດເຮົາພີ່ນ້ອງ. ເປັນໝູ່ບ້ານຊົນເຜົ່າບຣູ ຊົນເຜົ່າຕຣີນະ. ມື້ຄືນນີ້ບ່າວໂນດກໍເລາະມາພີ່ນ້ອງເນາະ ເລາະມາຖ່າຍແຕ່ລະໝູ່ບ້ານມາ. ມາຮອດບ້ານນີ້ ບ່າວໂນດກໍພາກັນນອນຢູ່ນີ້ໜຶ່ງຄືນນະ. ນີ້ຄືບັນຍາກາດຍາມເຊົ້າໆ ຢູ່ທີ່ເຂດບ້ານນາ ເມືອງເຊໂປນ ແຂວງສະຫວັນນະເຂດເຮົາພີ່ນ້ອງ. ເປັນໝູ່ບ້ານທີ່ວ່າງຽບສະຫງົບເດີ. ໝູ່ບ້ານນີ້ເປັນໝູ່ບ້ານທີ່ງຽບສະຫງົບ ແລະກໍຍັງເປັນໝູ່ບ້ານດັ້ງເດີມພີ່ນ້ອງເນາະ. ການໃຊ້ຊີວິດຂອງຊາວບ້ານເຂົາເຈົ້າຢູ່ເຂດນີ້ກໍໃຊ້ຊີວິດແບບດັ້ງເດີມອີ່ຫຼີໃດເນາະ. ໝູ່ບ້ານເຂົາເຈົ້າຢູ່ທ່າມກາງຂຸນເຂົາພີ່ນ້ອງນະ ຢູ່ທ່າມກາງຂຸນເຂົາ. ເຮືອນຊານຢູ່ທາງເຂດນີ້ຈະມີເຮືອນໄມ້ແດ່ ຈະມີເຮືອນຜາກະແຕະແດ່ພີ່ນ້ອງເນາະ. ກຳລັງເປັນໝູ່ບ້ານທີ່ວ່າກຳລັງພັດທະນາ ກຳລັງເປັນໝູ່ບ້ານທີ່ວ່າກຳລັງພັດທະນາ. ດຽວນີ້ມີໄຟຟ້າແລ້ວພີ່ນ້ອງເນາະ ມີສັນຍານອິນເຕີເນັດແລ້ວ ຖະໜົນຫົນທາງກໍເລີ່ມເຂົ້າມາດີແລ້ວ. ເມື່ອກ່ອນນີ້ 5-6 ປີກ່ອນພີ່ນ້ອງ ເສັ້ນທາງທີ່ເຂົ້າມາໝູ່ບ້ານນີ້ແມ່ນເຂົ້າມາຢ່າງຫຍຸ້ງຍາກ. ຖ້າວ່າຖືກຊ່ວງລະດູຝົນ ແມ່ນເປັນໝູ່ບ້ານທີ່ວ່າຕັດຂາດຈາກໂລກພາຍນອກ ເພາະວ່າບໍ່ມີທັງໄຟຟ້າ ບໍ່ມີສັນຍານອິນເຕີເນັດ ບໍ່ມີນ້ຳປະປາພີ່ນ້ອງເນາະ ບໍ່ມີນ້ຳລິນຕ່າງໆນະ. ແຕ່ວ່າມາໃນປັດຈຸບັນນີ້ ເຂົາເຈົ້າເລີ່ມມາພັດທະນາທາງນີ້ແລ້ວໃດ໋ພີ່ນ້ອງເອີຍເນາະ. ຫົນທາງກໍເຂົ້າມາດີແລ້ວ ສັນຍານໂທລະສັບກໍມີແລ້ວ ແລ້ວກໍນ້ຳກໍມີໃຊ້ແລ້ວ ກໍຄືໃຊ້ນ້ຳລິນເດີ ທາງນີ້ຈະບໍ່ມີນ້ຳປະປາພີ່ນ້ອງນະ. ເອົາ ເສດຖະກິດຄອບຄົວທາງເຂດນີ້ ໂອ້ ເປັນໝູ່ບ້ານທີ່ວ່າເສດຖະກິດດີພີ່ນ້ອງເນາະ ເພາະວ່າເພິ່ນເຮັດກ່ຽວກັບການກະເສດນະ ການລ້ຽງສັດ ການປູກຝັງຕ່າງໆນະ. ຊາວບ້ານເຂົາເຈົ້າຈະໃຊ້ໂຕນີ້ແຫຼະໃນການຫາເງິນຫາຄຳແຕ່ລະມື້ພີ່ນ້ອງເນາະ. ນີ້ ອັນນີ້ຄືສັດລ້ຽງຂອງເພິ່ນນະ ກໍເປັນແບ້ ເປັນແພະນີ້ນະ ຂາຍນະ ລ້ຽງແລ້ວກໍຂາຍອອກໄປຫວຽດນາມແດ່ ໄປໃຫ້ພໍ່ຄ້າທາງເມືອງເຊໂປນແດ່ພີ່ນ້ອງ. ດຽວນີ້ເຂົາຂາຍໂລລະແສນກວ່ານະ ໂລລະແສນກວ່າ. ໂຕໃຫຍ່ໆນີ້ປະມານໂຕລະ 5,000 ບາດ ຫາ 6,000 ບາດພີ່ນ້ອງເນາະ. ກະຊິເປັນໝູ່ບ້ານແບບດັ້ງເດີມແດ່ ແລ້ວກະເປັນໝູ່ບ້ານທີ່ເລີ່ມພັດທະນາແດ່ພີ່ນ້ອງ. ນີ້ ອັນນີ້ຄືລົດໄຖທີ່ເພິ່ນໃຊ້ໃນປັດຈຸບັນນີ້ກໍຄືເນາະ ຄົນລາວເຮົາຢູ່ທາງເຂດຊົນນະບົດຈະໃຊ້ລົດໄຖແບບຊີ້ໃນການໄປໄຮ່ໄປສວນນະ ໄປຫາຢູ່ຫາກິນພີ່ນ້ອງ ໄປເຮັດສວນເຮັດໄຮ່ນະ ຊິໃຊ້ລົດໄຖແບບຊີ້. ບັນຍາກາດນີ້ບອກວ່າ ໂອ້ຍ ຄັກພີ່ນ້ອງເອີຍ ບັນຍາກາດຂອງຊາວບ້ານເຂົາເຈົ້າດຳລົງຊີວິດທາງເຂດນີ້. ເຮືອນຊານກໍຊິເປັນເຮືອນຊານແບບຊີ້ແຫຼະພີ່ນ້ອງ. ອັນນີ້ຈະເປັນເຮືອນໄມ້ ເຮືອນຫຼັງໃຫຍ່ ຢູ່ກັນປະມານຫ້າຫົກຄົນ ເຈັດຄົນ ແປດຄົນພີ່ນ້ອງ ຢູ່ໄດ້ນະ. ອັນນີ້ຈະເປັນເຮືອນຄົວເດີ ເຮືອນຄົວເພິ່ນນີ້ຈະເປັນເຮືອນຄົວແບບເດີມໆນະ. ແຕ່ກ່ອນເຮືອນຊານຊາວບ້ານເຂົາເຈົ້າທາງເຂດນີ້ຈະເປັນເຮືອນແບບຊີ້ພີ່ນ້ອງເນາະ. ມາໃນປັດຈຸບັນນີ້ກະຍັງມີໃຫ້ເຫັນຢູ່ນະ. ເສົາເຮືອນເພິ່ນນີ້ຈະເປັນອັນນັ້ນ ຈະເປັນທໍ່ສົ່ງນ້ຳມັນແຕ່ສະໄໝສົງຄາມໂຮຈິມິນນະ ເສົາເຮືອນນີ້ ເສົາເຮືອນ ເສົາເຮືອນຄົວນະ ເພິ່ນຈະມາເຮັດແບບຊີ້. ຢູ່ທາງເຂດນີ້ຍັງມີຫຼາຍພີ່ນ້ອງ. ອັນນີ້ຄືຕຸກນ້ຳດື່ມນະ ຕຸກນ້ຳດື່ມນີ້ເປັນຕຸກນ້ຳມັນເຄື່ອງເລີຍພີ່ນ້ອງເນາະ. ອັນນີ້ຄືຄຸໂຍມ ອາລູມີໂຍມ ຍັງມີຫຼາຍ ແຕ່ສະໄໝສົງຄາມພຸ້ນແຫຼະພີ່ນ້ອງ ຄຸອັນນີ້ກະເນາະ. ອ້າວ ອີ່ພໍ່ເພິ່ນກຳລັງຈະໄປໄຮ່ໄປສວນແລ້ວແນ ຢູ່ສະຫວັນນະເຂດ ຫຼືວ່າຢູ່ເຂດຊົນນະບົດບ້ານເຮົາ ກະຊິເປັນແບບຊີ້ແຫຼະ ການໄປໄຮ່ໄປສວນນະ. ສະບາຍດີພໍ່. ໄປໃສ? ໄປສັກໄຮ່. ໄປສັກໄຮ່. ໂອ້ ເອົາລົດໄຖນີ້ໄປເລີຍ. ມີຄົນໄປນຳຢູ່ບໍ່ ຫຼືເອົາແຕ່ເຄື່ອງໄປ? ເອົາແຕ່ເຄື່ອງນີ້. ຄົນເຂົາຍ່າງໄປແລ້ວເນາະ. ໂອ້ ນີ້ໃຊ້ລົດໄຖຢູ່ຊີ້ ຂົນເຄື່ອງໄປສັກໄຮ່. ນີ້ເຫັນບໍ່? ອັນນີ້ຄືແນວເຂົ້າປູກເພິ່ນໄດ້ເປັນສອບເປັນສອບແບບຊີ້ພີ່ນ້ອງ. ມີຂອງຢູ່ຂອງກິນພ້ອມເນາະ ແຮງຊ່ອຍແຮງເນາະທາງນີ້. ໂດຍ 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 ຂອບໃຈ. ເພິ່ນວ່າເມືອສະບາຍເດີ ເພິ່ນວ່າເມືອສະບາຍ. ນີ້ແຫຼະວິຖີຊີວິດໄທບ້ານເຮົາຍາມເຊົ້າໆ ພີ່ນ້ອງເອີຍເນາະ. ຕື່ນແຕ່ເຊົ້າ 3 ໂມງເຊົ້າ ບາງຄົນກໍໄປປ່ອຍງົວປ່ອຍຄວາຍ ອອກໄປປ່າໄປດົງພຸ້ນແຫຼະ ບາງຄົນກໍເຂົ້າໄປໄຮ່ໄປສວນ. ແຕ່ວ່າທາງເຂດນີ້ເຂົາໄປສັກໄຮ່ແຕ່ລະຄັ້ງ ເຂົາຈະໃຊ້ແຮງຊ່ອຍແຮງກັນ ເຂົາຈະບໍ່ໄດ້ຊື້ຈ້າງກັນເດີ ຫຼືວ່າບໍ່ໄດ້ຈ້າງກັນເນາະ. ກອງໄມ້ແບບຊີ້ນີ້ຈະເປັນໄມ້ຢາງບົງນະ ເປັນໄມ້ຢາງບົງທີ່ວ່າເຂົາເຈົ້າເອົາໄວ້ເຮັດ ຟືນ ເອົາໄວ້ເຮັດເຊື້ອເພີງໃນການໜຶ້ງເຂົ້າ ເປົ່າໄຟຕ່າງໆ ແຕ່ງຢູ່ຄົວກິນຕ່າງໆ ພີ່ນ້ອງເນາະ. ອັນນີ້ຄືຢາງບົງ ໄມ້ຢາງບົງ ຂູດເປືອກຂາຍແລ້ວ ແລ້ວກໍໄມ້ມັນກໍເອົາມາເຮັດເປັນຟືນ ເອົາມາເຮັດເປັນຮົ້ວສວນຕ່າງໆ ຫຼືວ່າບາງຄົນກໍຍັງເອົາໄປເຮັດເຮືອນກໍໄດ້. ມື້ຄືນນີ້ບ່າວໂນດກັບບ່າວສີຫອມກໍມານອນຢູ່ບ້ານນ້ອງຊາຍເພິ່ນ ກໍຄືບ້ານນ້ອງຍຸງເນາະ. ມານອນມື້ຄືນນີ້ໜຶ່ງຄືນພີ່ນ້ອງເອີຍ ຜູກເປນອນແບບຊີ້ເດ້. ເຮືອນຢູ່ທາງທີ່ນີ້ ໂອ້ ເປັນເຮືອນທີ່ວ່າເສົາ ໂອ້ ໜ້າ 15 ໜ້າ 20 ພຸ້ນເດ້. ງາມພີ່ນ້ອງເນາະ. ພາກັນນອນຢູ່ກ້ອງຕາລ່າງແບບຊີ້ແຫຼະ ແລ້ວກໍຜູກເປນອນຈັ່ງຊີ້ ແບບງ່າຍໆນະ ຊຸມເຮົາຜູກເປນອນຫວ່າງນີ້ ແຕ່ວ່າເຮົາເກັບໝົດແລ້ວ ເປນອນພີ່ນ້ອງເອີຍເນາະ. ສະບາຍດີນ້ອງຍຸງ. ສະບາຍດີ. ອັນນີ້ຄືນ້ອງຊາຍເພິ່ນ ມານອນໃນເຮືອນນ້ອງຊາຍເພິ່ນໜຶ່ງຄືນ ມື້ຄືນນີ້. ບັນຍາກາດດີເນາະ ອາກາດເຢັນຂະໜາດໃດພີ່ນ້ອງເອີຍ. ແມ່ນ. ສະດວກສະບາຍ. ເຈົ້າກໍເຮັດຊ່ອງຢູທູບບໍ່? ແມ່ນ. ຊິເລີ່ມເຮັດຊ່ອງຢູທູບແລ້ວ. ແມ່ນ. ເຮັດກ່ຽວກັບຊ່ອງແບບໃດ? ວິຖີຊົນນະບົດບໍ່ ຫຼືວ່າເຂົ້າປ່າ? ວ່າຊິເຂົ້າປ່າແດ່ ແລ້ວກໍວິຖີຊາວບ້ານ ວິຖີບ້ານໆ. ໂອ້ ຊີວິດບ້ານໆ ຊີວິດບ້ານໆນີ້. ແມ່ນ. ແບບວິຖີດັ້ງເດີມເນາະ. ແມ່ນ. ອັນຊື່ຊ່ອງແນວໃດ? ຊື່ຊ່ອງເຈົ້າ? ຍຸງບ້ານນາ. ຍຸງບ້ານນາ. ແມ່ນ. ເປັນພາສາອັງກິດກໍໄດ້ ເປັນພາສາໄທກໍໄດ້ບໍ່? ພາສາໄທ. ໂອ້ ມີທັງພາສາອັງກິດ ພາສາໄທເດີພີ່ນ້ອງ. ເອົາ ຊິເລີ່ມເຮັດ ຝາກຕິດຕາມເດີ. ຝາກຕິດຕາມນ້ອງຊາຍເພິ່ນແດ່ພີ່ນ້ອງເອີຍ ກໍຄືຍຸງບ້ານນາ. ແມ່ນ. ນະ ອັນນີ້ຄືເຮືອນແບບດັ້ງເດີມເພິ່ນພີ່ນ້ອງເນາະ. ອັນນີ້ຄືຊົງເຮືອນແບບດັ້ງເດີມທັງໝົດເລີຍນະ ທີ່ວ່າເພິ່ນອາໄສຢູ່ນີ້. ສ່ວນຫຼາຍກະຢູ່ໃກ້ໆກັນ ກະຊິເປັນພີ່ນ້ອງກັນ. ອາຊີບຫຼັກໆຢູ່ທາງເຂດນີ້ກໍຄືການເຮັດໄຮ່ ລ້ຽງສັດຂາຍພີ່ນ້ອງ ເປັນແບ້ເປັນແພະແບບຊີ້ກໍຈະມີຫຼາຍເນາະ. ນີ້ ເຮືອນຊານຢູ່ທາງເຂດນີ້ເປັນເຮືອນຊານແບບເດີມໆອີ່ຫຼີເນາະ ແບບເດີມໆ ມາຊົນໆນີ້ເປັນເຮືອນຊານລຸ້ນເກົ່າພີ່ນ້ອງເນາະ. ເພາະວ່າຢູ່ທາງເຂດນີ້ນີ້ ສ່ວນຫຼາຍເຂົາກະຈະຢູ່ໃນບ້ານແດ່ ຖ້າວ່າຜູ້ໃດທີ່ສ້າງຄອບຄົວໃໝ່ ຫຼືວ່າມາຢູ່ໃໝ່ ເຂົາຈະຢູ່ແບບຊີ້ພີ່ນ້ອງເນາະ ອອກມາຢູ່ນອກໆແບບນີ້ນະ ຢູ່ກັບຊົນໆບ້ານ. ຕາມກ້ອງຕາລ່າງເຮືອນນີ້ກໍມີເຕັມແຕ່ຟືນນະ ຕາມກ້ອງຕາລ່າງເຮືອນເພິ່ນນີ້ເຕັມແຕ່ຟືນພີ່ນ້ອງ ຟືນໄມ້ດັງໄຟເພິ່ນນະ ເຕັມແບບຊີ້ເດ້ ຫວ່າງມ້ຽນຟືນເພິ່ນກໍແບບຊີ້ແຫຼະພີ່ນ້ອງເນາະ ແບບຊີ້. ໝູ່ບ້ານນີ້ເປັນໝູ່ບ້ານທີ່ວ່າເພິ່ນອັນນັ້ນແລ້ວ ເພິ່ນມາສ້າງຫ້ອງນ້ຳມາແລ້ວພີ່ນ້ອງເນາະ ອັນຈະມີຫ້ອງວິດຫ້ອງຖ່າຍນະ. ດຽວນີ້ຊາວບ້ານເຂົາເຈົ້າຈະບໍ່ໄດ້ເຂົ້າໄປປ່າແຫຼະ ເຂົາຈະບໍ່ໄດ້ເຂົ້າໄປປ່າແຫຼະພີ່ນ້ອງ ເຂົາເຈົ້າກໍຊິເຂົ້າຫ້ອງນ້ຳແບບຊີ້ ຈະມີຫ້ອງນ້ຳຫ້ອງວິດແບບຊີ້ ມີໂຄງການເອົາໂຖຊັກໂຄກມາໃຫ້ ມີໂຄງການເອົາທໍ່ສ້ວມມາໃຫ້ພີ່ນ້ອງເນາະ. ແຕ່ວ່າການເຮັດການສ້າງນີ້ກໍແມ່ນຊາວບ້ານເຂົາເຈົ້າຊິຊ່ອຍເຫຼືອກັນ ຄືການສ້າງແຮງຊ່ອຍແຮງ. ນີ້ນ້ຳລິນກໍມາຮອດແລ້ວ ຮອດເຮືອນຮອດຊານ. ອັນນີ້ຄືທໍ່ນ້ຳລິນນະ ເຂົາຕໍ່ມາແຕ່ພູພຸ້ນເດ້ພີ່ນ້ອງເນາະ ເປັນທໍ່ໃຫຍ່ແລ້ວຕໍ່ລົງອ່າງໃນບ້ານ ແລ້ວກໍແຕ່ລະຄອບຄົວກໍທໍ່ເປັນນ້ອຍໆແບບຊີ້ ຕໍ່ລົງມາໃສ່ເຮືອນໃຜມັນ. ນີ້ ຊ່ວງນີ້ເພິ່ນຍັງບໍ່ທັນໄດ້ປ່ອຍງົວປ່ອຍຄວາຍພີ່ນ້ອງເນາະ ຂັງໄວ້ ໃຜກໍຂັງໄວ້ຈົນໝົດເລີຍ. ມີແບ້ພ້ອມ ນີ້ເຫັນບໍ່ ເປັນແບ້ເປັນແພະນີ້. ອັນນີ້ຄືຄອກງົວເພິ່ນເດ້. ນີ້ ໃຜເຫັນຄລິບນີ້ແຫຼະ ຄິດຮອດບັນຍາກາດເກົ່າໆບໍ່ພີ່ນ້ອງເນາະ ແຕ່ຊ່ວງ 60 ປີຫຼັງບໍ່ ຫຼືວ່າໃນອະດີດນະ ຄົນຍຸກນັ້ນນີ້ຈະບໍ່ມີໂທລະສັບພີ່ນ້ອງ ຈະຢູ່ຕາມໄຮ່ຕາມສວນເດີ. ເວລາໄປຫາຢູ່ຫາກິນກໍຫາກິນຕາມປ່າເນາະພີ່ນ້ອງເນາະ. ບ່າວໂນດຄິດວ່າຫຼາຍໆຄົນອາດຈະຄິດຮອດບັນຍາກາດເກົ່າໆ ແຕ່ສະໄໝ 60 ປີກ່ອນ 70 ປີກ່ອນພີ່ນ້ອງເນາະ. ໃນປັດຈຸບັນນີ້ຢູ່ຝັ່ງລາວເຮົາກະຍັງມີຄືເກົ່າພີ່ນ້ອງເນາະ ໃນເຂດຊົນນະບົດ. ບ່າວໂນດຄິດວ່າອີກ 20 ປີຂ້າງໜ້າອາດຈະເປັນເຂດຊົນນະບົດທີ່ວ່າພັດທະນາ ແລ້ວກະບັນຍາກາດເກົ່າໆນີ້ອາດຈະບໍ່ມີແລ້ວ. ອ້າວ ກະຊິເປັນແບບນີ້ແຫຼະພີ່ນ້ອງເອີຍເນາະ ມັນກະເລືອນຫາຍໄປຈາກການເວລານະ. ການຫາຢູ່ຫາກິນທາງເຂດນີ້ກໍເພິ່ງພາທຳມະຊາດ. ຂໍຂຶ້ນໄປແດ່ເດີ. ນີ້ເຫັນບໍ່ ໄຫຼມອງນະ. ທາງເຂດນີ້ແມ່ນໃກ້ກັບນ້ຳເຊບັງຫຽງເນາະ ອ້າຍເນາະ. ນີ້ ເພິ່ນໃກ້ກັບແມ່ນ້ຳເຊບັງຫຽງ ເພິ່ນກໍຊິມີມອງແບບຊີ້ແຫຼະ ເອົາໄວ້ໄປໄຫຼມອງຍາມແລງບໍ່ ຍາມເຊົ້າພີ່ນ້ອງເນາະ. ທາງເຂດນີ້ ອຸປະກອນຫາຢູ່ຫາກິນເພິ່ນນະ. ສຳບາຍດີ. ໂອ້ ອັນນີ້ຄືເທິງເຮືອນນະພີ່ນ້ອງ ເປັນຫ້ອງນອນບໍ່? ອັນນີ້ຫ້ອງນອນ ທາງນັ້ນເປັນເຮືອນຄົວ. ໂດຍ. ໂອ້ ອັນນີ້ຄືຫ້ອງນອນເພິ່ນພີ່ນ້ອງ ບໍລິເວນຈະເປັນຫ້ອງນອນນະ. ທາງເບື້ອງພຸ້ນສຸດໆລົງໄປພຸ້ນກໍຈະເປັນເຮືອນຄົວ. ສະບາຍດີ. ຢູ່ກັນຈັກຄົນ? ສອງຄົນ ກັບເມຍ. ກັບເມຍ. ໂອ້ ຍັງບໍ່ທັນໄດ້ລູກບໍ່? ລູກໄດ້ ລູກມັນເມຍເກົ່າຢູ່ນຳປູ່ຍ່າມັນ. ໂອ້ ອັນນີ້ເມຍໃໝ່ຜູ້ນີ້ນະ. ໂດຍ ເພິ່ນຢູ່ກັບເມຍເພິ່ນສອງຄົນນະ. ເມຍນະໄປໄຮ່ແລ້ວ. ໄປໄຮ່ແລ້ວ. ໄປສັກເຂົ້າຊ່ອຍເຂົາເນາະ. ໂດຍ. ແຮງຊ່ອຍແຮງເດີທາງນີ້. ເຈົ້າບໍ່ໄດ້ຊື້ ເຈົ້າບໍ່ໄດ້ຈ້າງກັນເນາະ? ບໍ່. ຈະແຮງຊ່ອຍແຮງ ແຮງແລກແຮງ. ໄຮ່ຜູ້ນີ້ແລ້ວ ເຂົາກໍໄປຊ່ອຍອີກຜູ້ໜຶ່ງ ຈົນແລ້ວໝົດບ້ານພຸ້ນແຫຼະເນາະ. ໂດຍ. ຜູ້ໃດຊ່ອຍກັນເຂົາກໍຊ່ອຍຜູ້ນັ້ນຄືນນະ. ເອົາ ອັນນີ້ຄືການຕອບແທນ ບໍ່ໄດ້ຊື້ ບໍ່ໄດ້ຈ້າງເງິນນະ ທາງເຂດນີ້ພີ່ນ້ອງ. ເຮືອນຊານເພິ່ນກໍຊິເປັນແບບນີ້ແຫຼະ ທາງເທິງກໍຊິເປັນບັງມ້ຽນເຄື່ອງ ບ້ານໆນະ. ເຮືອນເຮົາແຕ່ສະໄໝກ່ອນ ແຕ່ 20 ປີກ່ອນ 30 ປີກ່ອນ ກໍຊິເປັນແບບນີ້ຄືກັນ ເຮືອນບ່າວໂນດພີ່ນ້ອງເນາະ ເປັນແບບນີ້ຄືກັນ. ໝູ່ບ້ານບ່າວໂນດກໍຄ້າຍໆກັນນະ ຢູ່ແຖວຫຼັກ 7 ຫຼັກ 8 ພີ່ນ້ອງ ກໍຊິປະມານນີ້ ເຮືອນຊານແຕ່ກີ້. ແຕ່ວ່າມາໃນປັດຈຸບັນນີ້ກໍຄືການເວລາມັນພັດທະນານະ ຕົວເມືອງມັນກໍຊິພັດທະນາໄປ. ບາງຄົນໃນຕົວເມືອງກໍຢາກອອກມາຢູ່ນອກເດ້ ມັນວຸ່ນວາຍນະ ຄ່າໃຊ້ຈ່າຍກໍສູງທາງພຸ້ນ. ເງິນແສນກີບເຂົ້າຕະຫຼາດນີ້ບໍ່ໄດ້ຫຍັງຊ້ຳນະ. ຢູ່ພີ້ນີ້ເພິ່ນເກັບໄວ້ ເອົາໄວ້ເຮັດເຮືອນນະ ຂອງຢູ່ຂອງກິນເອົາຕາມປ່າຕາມດົງຕາມເຊເນາະ. ໂດຍ. ໂອ້ ມື້ວານນີ້ບ່າວໂນດມາເຫັນເພິ່ນສານອັນນີ້ພີ່ນ້ອງ ຄືກະຕ່າເດ້. ນີ້ ອັນນີ້ຄືກະຕ່າ ສານໄວ້ໃຊ້ໜ້ອຍເນາະ. ກະຕ່າໃຫຍ່ ເອົາໄປໃສ່ໜໍ່ໄມ້ບໍ່ເນາະ ເອົາໄປໃສ່ເຂົ້າປູກບໍ່ ແບບຊີ້ເດ້. ອັນນີ້ຄືຝີມືຂອງຄົນລາວເຮົາໃນເຂດຊົນນະບົດພີ່ນ້ອງ ຍັງຫຼົງເຫຼືອຢູ່ທີ່ວ່າຜູ້ທີ່ວ່າຍັງສານເປັນນະ. ແຕ່ວ່າເຂດໃນເມືອງເຮົານີ້ ຖ້າວ່າຢາກໄດ້ແບບຊີ້ຕ້ອງໄດ້ຊື້ເອົາເດ້ 2-3 ແສນກີບພີ່ນ້ອງ ມັນບໍ່ຖືກໆເດີ ປະມານ 500 ບາດພຸ້ນນະພີ່ນ້ອງເອີຍນະ 500 ບາດ ຫຼືວ່າ 300-400 ບາດນະ ຕາມແຕ່ລະຮ້ານເຂົາເຈົ້າຮັບຊື້ມາ. ແຕ່ວ່າຢູ່ທາງເຂດຊົນນະບົດເຮົານີ້ຢາກໄດ້ຫຍັງເຂົາກໍສານເອົານະ. ອັນນີ້ເຮັດມາຈາກໄມ້ພຸງໄມ້ພາງບໍ່? ໂດຍ. ໂອ້ ໄມ້ພຸງໄມ້ພາງນະພີ່ນ້ອງເນາະ. ອັນນີ້ຄືຝີມືຫັດຖະກຳຂອງຊາວບ້ານເພິ່ນ. ຈັກມື້ແລ້ວ? ບໍ່ຮອດມື້. ໂອ້ ຊົ່ວໂມງໜຶ່ງ. ຊົ່ວໂມງໜຶ່ງກໍແລ້ວແລ້ວ. ໂດຍ. ໃຫຍ່ເຕີບນະນີ້. ໂອ້ ງາມໄປອີກແບບພີ່ນ້ອງເອີຍ ໃຊ້ໄດ້ດົນເຕີບແລ້ວນີ້ເນາະ. ກະວ່າປະມານຈັກປີມັນເພນີ້ອ້າຍ? ຫຼາຍປີໜຶ່ງ. ໂອ້ ເນາະ ຄຸ້ມໄປແລ້ວປີໜຶ່ງ. ຂອບໃຈເດີ. ໂດຍ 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 ໂດຍ. ເມື່ອກ່ອນເຂດໝູ່ບ້ານທາງເຂດຊາຍແດນລາວຫວຽດນາມເຮົາ ແມ່ນເພິ່ນຈະປູກຕົ້ນດູ່ ຕົ້ນໄມ້ດູ່ແບບຊີ້ພີ່ນ້ອງເນາະ. ໃນໝູ່ບ້ານຈະມີຫຼາຍເດີ ນີ້ຕົ້ນດູ່ນີ້ ຈະເປັນຕົ້ນທີ່ວ່າເຂົາເຈົ້າປູກເພື່ອວ່າຈະຂາຍໃຫ້ກັບພໍ່ຄ້າຫວຽດນາມນະ. ແຕ່ວ່າເວລາປູກແລ້ວ ແລ້ວມັນບໍ່ໄດ້ມາດຕະຖານເນາະ ພໍ່ຄ້າຫວຽດນາມເລີຍບໍ່ຮັບຊື້ພີ່ນ້ອງເອີຍ ເລີຍບໍ່ຮັບຊື້ ເພິ່ນບໍ່ຮັບຊື້ໃຫ້ ກໍເລີຍວ່າຕ້ອງໄດ້ປູກປະໄວ້ແບບຊີ້ ປະໄວ້ເປັນຮົ່ມນະ. ແຕ່ເມື່ອກ່ອນບໍ່ມີຕົ້ນຢາງບົງ ເຂົາຈະໃຊ້ຕົ້ນອັນນີ້ແຫຼະໃນການໜຶ້ງເຂົ້າ ດັງໄຟຕ່າງໆ ແຕ່ງຢູ່ຄົວກິນຕ່າງໆ ເຂົາຊິໃຊ້ຕົ້ນອັນນີ້ ຕົ້ນດູ່ນີ້ພີ່ນ້ອງເອີຍເນາະ. ແຕ່ວ່າມາໃນປັດຈຸບັນນີ້ກໍມີຕົ້ນຢາງບົງນີ້ຫຼາຍແຫຼະ ເຂົາກໍຊິໃຊ້ຕົ້ນຢາງບົງບາດນີ້ນະ. ຍ່າງເລາະໆໄປພີ່ນ້ອງເນາະ. ງົວເຂົາຍັງບໍ່ທັນໄດ້ປ່ອຍ ເຂົາກໍຜູກໄວ້ນະ ແບບຊີ້ ເຂົາກໍຜູກໄວ້. ໂອ້ ອັນນີ້ຄືເຮືອນຍຸກເກົ່າຍຸກເດີມອີ່ຫຼີເດ້ພີ່ນ້ອງເອີຍເນາະ ເຮືອນຍຸກເກົ່າຍຸກເດີມອີ່ຫຼີອັນນີ້ນະ. ນີ້ ສັງເກດທໍ່ສົ່ງນ້ຳມັນນີ້ ອັນນີ້ຄືທໍ່ສົ່ງນ້ຳມັນແຕ່ສະໄໝສົງຄາມໂຮຈິມິນນະ. ກະຍັງມີຫຼາຍຢູ່ໃນເຂດຊົນນະບົດລາວເຮົາ ບາງຄົນກະເອົາມາເຮັດເຮືອນເປັນຫຼັງເລີຍກະມີ ເອົາເຮັດເສົາເຮືອນ ເຮັດຄືເຮືອນ ເຮັດຄາງເຮືອນແບບຊີ້. ບາງຄົນກະເອົາໄປຂາຍພີ່ນ້ອງເອີຍ. ເຫຼັກອັນນີ້ຈະເປັນເຫຼັກເກົ່າເຫຼັກແກ່ເດ້ ອາຍຸເຫຼັກອັນນີ້ເກືອບ 100 ກວ່າປີແລ້ວນະ ເກືອບ 100 ກວ່າປີແລ້ວພີ່ນ້ອງເນາະ ແຕ່ສະໄໝສົງຄາມພຸ້ນແຫຼະ ເປັນທໍ່ສົ່ງນ້ຳມັນຕາມເສັ້ນທາງໂຮຈິມິນພີ່ນ້ອງ. ບ້ານຊວນ ບ້ານຊວນ ບ້ານ ບ້ານຊວນ. ອັນນີ້ຄືອາເຈົ້າ ເອີ ເຈົ້າ. ໂອ້ ເອົາຫຼານພີ່ນ້ອງເນາະ ອາເຈົ້າເພິ່ນນະ. ພໍ່ແມ່ເຂົານີ້ໄປໄຮ່ພຸ້ນແຫຼະເນາະ ແມ່ເນາະ ໄປສັກໄຮ່ແລ້ວແມ່ນບໍ່? ເຂົາໄປສັກໄຮ່ຢູ່ນອກພຸ້ນ. ຜູ້ເປັນແມ່ນີ້ ຜູ້ເປັນແມ່ເຖົ້ານີ້ກໍຕ້ອງເອົາລູກເອົາຫຼານແທນນະ ຄືອາເຈົ້າເພິ່ນນະ. ສ່ວນຫຼາຍຢູ່ໃກ້ໆກັນກໍຊິເປັນເຮືອນພີ່ນ້ອງກັນທັງໝົດ ເຂົາຢູ່ໃກ້ໆກັນນີ້ເນາະ. ອ້າວໆ ເປາະ ເປາະ ແມ່ເອີຍ ເປາະ ເປາະ ຂອບມົກຂອບໃຈ ຫຼາຍໆ ລູກເອີຍ. ໂດຍ ໂດຍ ຢູ່ດີມີແຮງອີ່ແມ່ເອີຍ. ບໍລິເວນກໍເປັນບໍລິເວນທີ່ວ່າລ້ຽງງົວລ້ຽງຄວາຍ ພີ່ນ້ອງເອີຍເນາະ. ວິວທິວທັດທຳມະຊາດນີ້ ໂອ້ ບັກງາມໆເລີຍນະ ບັກງາມໆເລີຍ. ເຮືອນຊານຂອງເພິ່ນນີ້ຈະເປັນເຮືອນຊານໄມ້ແລ້ວ ມາໃນປັດຈຸບັນ ເປັນເຮືອນຊານໄມ້ ແລ້ວກໍລວດລາຍການເຮັດເຮືອນກໍແຕກຕ່າງກັນໄດ້ກັບບ້ານເຮົານະ. ໄມ້ນີ້ເຮັດສະຫຼັບຊັບຊ້ອນໄປ ເຫັນບໍ່? ບ້ານເຮົານີ້ ໂອ້ ບໍ່ເຮັດແບບຊີ້ພີ່ນ້ອງ ມັນເປືອງໄມ້ເດ້. ແບນຊວນ. ບ້ານສວນ. ເປາະຈະແຫຼະ. ເປາະຈັດ. ໂອ້ ໄປສັກເຂົ້າໄຮ່. ແຮງຊ່ອຍແຮງບໍ່? ອ້າວ ເອົາເສື້ອໃຫ້ແມ່ແດ່. ໄປ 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 ອັນນັ້ນ ອັນນີ້ຂໍຖາມອີກແດ່ ອັນນີ້ຄືເຂົ້າກິນ ນ້ຳດື່ມ ນ້ຳດື່ມ ນ້ຳຕົ້ມນະ. ອັນນີ້ຄືຂອງກິນເພິ່ນເດີ ຂອງກິນເພິ່ນນີ້ຄືບັດນີ້ ບັດ ກິນຜັກກັບແຈ່ວ ພີ່ນ້ອງເອີຍ. ໂອ້ ກິນງ່າຍອີ່ຫຼີເນາະ. ແກະແກງບ້ານນອກ. ກິນແບບບ້ານນອກ ບ້ານນອກເພິ່ນວ່າເດ້ພີ່ນ້ອງ ກິນງ່າຍ ເພິ່ນກິນງ່າຍ ກິນງ່າຍຢູ່ງ່າຍອີ່ຫຼີ. ອ້າວ ເພິ່ນກຳລັງຊິໄປສັກເຂົ້າໄຮ່ພີ່ນ້ອງເນາະ ເພິ່ນກຳລັງຊິໄປສັກເຂົ້າໄຮ່ນະ. ໂອ້ ບັນຍາກາດຢູ່ນີ້ກໍຊິເປັນບັນຍາກາດແບບອັນນັ້ນເລີຍພີ່ນ້ອງເນາະ ເປັນບັນຍາກາດແບບທົ່ງຫຍ້າ ທົ່ງຫຍ້າຕາມໜ້າບ້ານແບບຊີ້ ເຂົາຈະໃຫ້ງົວໃຫ້ຄວາຍເຂົາກິນນະ ໃຫ້ງົວໃຫ້ຄວາຍກິນພີ່ນ້ອງ. ບັນຍາກາດຄັກພີ່ນ້ອງເອີຍເນາະ ບັນຍາກາດຄັກ. ໂອ້ ເຮືອນຫຼັງນີ້ນີ້ ອັນນີ້ຄືເຮືອນລູກເດ້ ອັນນີ້ຄືເຮືອນລູກ ສ້າງໃກ້ພໍ່ໃກ້ແມ່. ອັນນີ້ຄືເຮືອນພໍ່ເຮືອນແມ່ພີ່ນ້ອງຢູ່ນີ້ນີ້ ອັນນີ້ຈະເປັນເຮືອນຄົວເດີ ເຮືອນຄົວຫຼັງນີ້ນີ້ເປັນເຮືອນຄົວທີ່ວ່າສ້າງມາແຕ່ເສດຊາກສົງຄາມໂດຍສະເພາະເລີຍນະ. ເບິ່ງທໍ່ສົ່ງນ້ຳມັນນີ້ແມ່ນທັງໝົດເລີຍ. ອັນນີ້ຄືທໍ່ສົ່ງນ້ຳມັນແຕ່ສະໄໝສົງຄາມໂຮຈິມິນນະ ນີ້ຄືກັນນີ້ພີ່ນ້ອງເອີຍ ແມ່ນທັງໝົດເລີຍນະ. ໂອ້ ຄືຄ້າງນີ້ກໍແມ່ນເຫຼັກແຕ່ສະໄໝສົງຄາມພີ່ນ້ອງເນາະ ຄືຄ້າງນີ້ກໍຈະເປັນເຫຼັກແຕ່ສະໄໝສົງຄາມນະ. ເພິ່ນເຮັດມາເຮັດຄືເຮັດຄ້າງເຮືອນເພິ່ນ ທາງລຸ່ມນີ້ຊິເປັນຄອກໝູຄອກແບ້ພີ່ນ້ອງເນາະ ລ້ຽງສັດ. ໂອ້ ອັນນີ້ຄືເຮືອນຊົງເກົ່າຊົງເດີມເຂົາເຈົ້າ ຕໍ່ມາໃນປັດຈຸບັນນີ້ກໍຊິເປັນເຮືອນຄົວແຫຼະ ຊາວບ້ານເຂົາເຈົ້າຈະບໍ່ໄດ້ມ້າງອອກພີ່ນ້ອງເນາະ ຈະບໍ່ໄດ້ມ້າງນະ ປະມາເປັນເຮືອນຄົວ ແລ້ວກໍສ້າງເຮືອນໃໝ່ຂຶ້ນມາຕື່ມໃສ່ ເປັນເຮືອນຫຼັງໃຫຍ່ກວ່າເກົ່າ ແລ້ວກໍຊິເປັນເຮືອນລູກນະ ເປັນເຮືອນລູກຢູ່ຂ້າງໆກັນ. ບ້ານສວນນີ້ພໍ່ ຂໍຂຶ້ນໄປແດ່ເດີ. ໂອ້ ເພິ່ນເອົາທໍ່ສົ່ງນ້ຳມັນມາເຮັດອັນແນວຄ້ຳເຮືອນເພິ່ນ ເສົາເຮືອນເພິ່ນ ທາງຂຶ້ນບ້ານເພິ່ນພີ່ນ້ອງເນາະ ສຸບກອກ. ທາງນີ້ວ່າກອກບໍ່? ກອກ ກອກ ກອກລະດຽວ ກອກລະດຽວ ເຮັດເອງໄດ໋ນີ້ນະ. ເບິ່ງ ລູກຂໍຈັບແດ່ເດີ ຂໍອະນຸຍາດຈັບ. ອັນນີ້ຄືກອກຢາສູບນະ ກອກຢາສູບນີ້ເຮັດມາຈາກໄມ້ພຸງໄມ້ພາງບໍ່? ໄມ້ໄລ່ ໄມ້ໄລ່ເນາະ ເຮັດເອງເດ້ພີ່ນ້ອງ ອັນນີ້ນະ ເພິ່ນເຮັດເອງເພິ່ນນະ. ອັນນີ້ຄືຢາສູບພື້ນບ້ານທີ່ວ່າຊາວບ້ານເຂົາເຈົ້າປູກເອງເດີ ປູກເອງບໍ່ໄດ້ເສຍເງິນໄປຊື້ຢາສູບສຳເລັດຮູບ. ຢາສູບໂຕນີ້ນີ້ ຄັນແມ່ນໃຜບໍ່ເຄີຍສູບແລ້ວ ເມົາ ເມົາ ເພາະວ່າມັນແຮງເນາະ ມັນແຮງນະ ປອດແຮງແຂ້ວດຳ. ຜູ້ສູບກໍຈົນແຂ້ວດຳພຸ້ນແຫຼະ ແມ່ນວ່າ. ໂອ້ ໝູ່ບ້ານເພິ່ນເປັນໝູ່ບ້ານທີ່ວ່າໃຫຍ່ເດີພີ່ນ້ອງ ບ້ານນານີ້ມີປະມານສາມຄຸ້ມນະ ຄຸ້ມທຳອິດຄືບ່າວໂນດກຳລັງພາພໍ່ແມ່ພີ່ນ້ອງເລາະຢູ່ນີ້ແຫຼະ ອັນນີ້ຄືຄຸ້ມທຳອິດ ຄຸ້ມທີສອງແມ່ນຢູ່ພາກຫ້ວຍເບື້ອງນັ້ນພີ່ນ້ອງເນາະ ຄຸ້ມທີສອງແມ່ນຢູ່ພາກຫ້ວຍເບື້ອງນັ້ນ ຄຸ້ມທີສາມແມ່ນຫຍາບລົງໄປພຸ້ນໆ ອອກໄປສວນບ້ານ. ໂອ້ ຄອກເປັດຄອກໄກ່ເພິ່ນນີ້ເປັນແບບຄອກໄກ່ແບບເດີມໆເລີຍນະ ຊື້ແຕ່ຕາໜ່າງຢາງມາໃສ່ ແຕ່ວ່າຫຼັງຄາຄອກເປັດຄອກໄກ່ຍັງເປັນໃບຕອງຄໍ້ຢູ່ພີ່ນ້ອງເນາະ ອັນນັ້ນຄືໃບຕອງຄໍ້ເດີ ເຮົາເຫັນຫຼັງຄາແບບຊີ້ນີ້ ແຕ່ສະໄໝກ່ອນເຮືອນຊານເພິ່ນຈະເປັນແບບນີ້ແຫຼະພີ່ນ້ອງເນາະ ມຸງໃບຕອງຄໍ້ເດີ ທາງເຂດນີ້ເຂົາຈະມຸງໃບຕອງຄໍ້ກັນ ມຸງໃບຕອງຄໍ້ ເຮັດແບບງ່າຍໆນະ ຊົງເຮືອນກໍຊິເປັນແບບນີ້ ຊົງເຮືອນເພິ່ນກໍຊິເປັນແບບນີ້ນະ ເປັນເຮືອນແບບນີ້ ຢູ່ນຳກັນນີ້ ໂອ້ຍ ຫຼາຍຄົນເຕີບພີ່ນ້ອງເນາະ ຢູ່ນຳກັນນີ້ປະມານຫ້າຫາຫົກຄົນ ບາງຄອບຄົວຫາ 10 ຄົນພຸ້ນແຫຼະ ເຫັນວ່າຫຼັງນ້ອຍໆຈັ່ງຊີ້ກໍຢູ່ນຳກັນຫຼາຍນະ ເຮືອນນີ້ຊິມີອາຍຸເກືອບວ່າ 100 ປີພີ່ນ້ອງເນາະ ທີ່ເຂົາເຈົ້າປະໄວ້ ແຕ່ວ່າເປັນເຮືອນຫຼັງເກົ່າເຂົາ ເຮືອນຫຼັງໃໝ່ເຂົາຈະຢູ່ທາງຫຼັງແບບຊີ້ ອັນນີ້ຄືເຮືອນຫຼັງໃໝ່ເພິ່ນ ເພິ່ນນີ້ເຮັດເຮືອນຫຼັງໃໝ່ແລ້ວ ຫຼັງເກົ່ານີ້ເຂົາຈະບໍ່ໄດ້ມ້າງ ເຂົາຈະເຮັດເປັນເຮືອນຄົວແດ່ ເຮັດເປັນຫວ່າງແຕ່ງຢູ່ຄົວກິນ ຫຼືວ່າເປັນຫວ່າງນອນສຳລັບເຈົ້າຂອງເຮືອນ ເວລາແຂກມາເຮືອນມາຫຼິ້ນເຮືອນ ເຂົາຈະມານອນຫຼັງນີ້ ແລະຫຼັງໃຫຍ່ເຂົາຈະໃຫ້ແຂກນອນ. ເສົາເຮືອນເພິ່ນນີ້ຈະເປັນເສົາເຫຼັກທໍ່ສົ່ງນ້ຳມັນ ແຕ່ສະໄໝສົງຄາມໂຮຈິມິນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໂອ້ ແປດເສົາພີ່ນ້ອງ ກໍຍັງຫຼົງເຫຼືອຫຼາຍ ກໍຍັງຫຼົງເຫຼືອຫຼາຍ ກໍຍັງມີຫຼາຍເດີທາງເຂດນີ້ ຫ້ອງນ້ຳ ຫ້ອງວິດ ຫ້ອງສ້ວມ ກໍຢູ່ນີ້ແຫຼະ ໃກ້ໆກັບ ເຮືອນກັບຊານເພິ່ນເລີຍ. ຄອກແບ້ ບາງຄົນກໍປ່ອຍງົວປ່ອຍແບ້ອອກໄປແລ້ວ ບາງຄົນກໍຍັງບໍ່ທັນໄດ້ປ່ອຍພຸ້ນ ປະໄວ້ຢູ່. ປະມານ 9 ໂມງ 10 ໂມງ ທາງນີ້ຈະປ່ອຍສັດລ້ຽງອອກໄປຫາຢູ່ຫາກິນແລ້ວບັດນີ້ເນາະ. ປະມານ 4 ໂມງ ປະມານ 4 ໂມງຫາ 5 ໂມງແລງ ຊາວບ້ານຈະໄປໄລ່ເອົາງົວເອົາຄວາຍມານະ ຂອງໃຜຂອງມັນພີ່ນ້ອງເອີຍ. ມາແລ້ວ ແລ້ວກໍໄລ່ເຂົ້າຄອກອັດໄວ້ຈົບເຈືອ ເຂົາຕ້ອງໄດ້ນຳນະ. ຊ່ວງນີ້ກໍຄືຊ່ວງທີ່ວ່າຊາວບ້ານເຂົາເຈົ້າກຳລັງປູກຝັງເຄື່ອງຜົນລະປູກຕ່າງໆ ພີ່ນ້ອງເນາະ ຕ້ອງໄດ້ນຳສັດລ້ຽງເຂົາ. ບັນຍາກາດໝູ່ບ້ານນີ້ກໍເປັນບັນຍາກາດທີ່ວ່າຄັກງາມພີ່ນ້ອງເນາະ ຢູ່ທ່າມກາງຂຸນເຂົາແບບຊີ້ລະ ເປັນພູເຂົາຫີນບູນ. ພູເຂົານີ້ເຂົາຈະຮ້ອງວ່າຜາບັງນະ ເພາະວ່າມັນຈະເປັນຜາຫີນບູນຕັ້ງຊື່ພີ່ນ້ອງ ຕັ້ງຊື່ແລ້ວມັນຈະບັງໄວ້ ບັງໝູ່ບ້ານ ບັງລົມໄວ້ ບັງພາຍຸໄວ້. ສະນັ້ນຊາວບ້ານເຂົາຈະຮ້ອງວ່າຜາບັງເດີ. ໂອ້ ຄອກງົວຄອກຄວາຍນີ້ປະໄວ້ແບບຊີ້ເລີຍ ສະບາຍໆ ພີ່ນ້ອງເອີຍ. ການລ້ຽງງົວເຂົາເຈົ້າ ເດີ່ນສະຖານທີ່ການລ້ຽງງົວນີ້ກໍຊິແບບນີ້ແຫຼະພີ່ນ້ອງເນາະ. ຂີ້ງົວຂີ້ຄວາຍ ປຸຍຄອກຕ່າງໆນີ້ ເຂົາຈະບໍ່ໄດ້ຖິ້ມນະ ເຂົາຈະບໍ່ໄດ້ຖິ້ມພີ່ນ້ອງ ເຂົາຈະເກັບມ້ຽນໄວ້ ເຂົາຈະເກັບມ້ຽນໄວ້ເອົາໄປເຮັດປຸຍໃສ່ໄຮ່ໃສ່ນາເຂົາເຈົ້າ. ຢູ່ທາງເຂດນີ້ສ່ວນຫຼາຍເຂົາເຮັດໄຮ່ເຮັດນາ ເຂົາຈະບໍ່ໄດ້ຊື້ປຸຍສຳເລັດຮູບ ຫຼືວ່າສານເຄມີຕ່າງໆ ພີ່ນ້ອງ ເຂົາຈະໃຊ້ປຸຍໂຕນີ້ແຫຼະ ໃນການບຳລຸງເຂົ້ານາເຂົາເຈົ້າ ຢູ່ທາງເຂດຜາບັງ ຫຼືວ່າເຂດຊົນນະບົດຕ່າງໆ ພີ່ນ້ອງ. ເປັນເຂົ້າແບບອໍແກນິກ ອໍແກນິກເດີ ທາງເຂດນີ້ນະ ເປັນເຂົ້າອໍແກນິກ. ນີ້ເຂົາສ່ວນໃສ່ສອບໄວ້ແລ້ວ ຕຽມເຂົາເອົາໄປໃສ່ນາເຂົາເຈົ້າ. ບັນຍາກາດງາມພີ່ນ້ອງ ບັນຍາກາດຄັກນະ ວິວດີດີເດີ. ພຸ້ນ ເຮົາແນມໄປກໍຈະເຫັນພູເຂົາຫີນບູນຕັ້ງທະເລີຢູ່ທາງໜ້າພຸ້ນ. ບັນຍາກາດໝູ່ບ້ານເຂົາເຈົ້າພີ່ນ້ອງ ຢູ່ທ່າມກາງຂຸນເຂົາເນາະ. ເຮືອນຊານນີ້ຈະຢູ່ໃນຫົວພູແບບຊີ້ນະ ທາງລຸ່ມລົງໄປກໍຈະເປັນແມ່ນ້ຳເຊບັງຫຽງພີ່ນ້ອງເນາະ. ສະນັ້ນຊາວບ້ານເຂົາເຈົ້າຈະປຸກຢູ່ໄວ້ຫວ່າງສູງໆແດ່ ປຸກເຮືອນສູງໆແດ່ ເພາະວ່າເຂົາຢ້ານນ້ຳຈະຖ້ວມພີ່ນ້ອງ ຈະຖ້ວມໝູ່ບ້ານນະ. ນີ້ ໂອ້ໂຕ ບ້າຄັກໆເລີຍພີ່ນ້ອງເອີຍເນາະ ວິວທິວທັດທຳມະຊາດນະ 360 ອົງສາໃນຂຸນເຂົາ ວິວຫຼັກລ້ານພີ່ນ້ອງ ໝູ່ບ້ານນີ້ວິວຫຼັກລ້ານນະ. ບັນຊວນນີ້ພໍ່ ບັນຊວນ ບັນຊວນ ໂດຍ ໂອ້ ສະບາຍດີ ບັນຊວນ ເອົາອາເຈົ້າບໍ່? ເອົາອາເຈົ້າຢູ່ເຮືອນຢູ່ຊານເນາະ. ອັນກ້ອງຕາລ່າງເພິ່ນນີ້ ເພິ່ນເຮັດຂີ້ຕາໄຟໄວ້ ໄວ້ດັງຟືນດັງໄຟພີ່ນ້ອງເອີຍເນາະ. ເຮັດງານສິລະປະ ຄືການຕີມີດຕີພ້າເດີ. ທາງເຂດນີ້ເພິ່ນຈະເອົາອັນນີ້ແຫຼະ ເອົາຫົວລະເບີດນີ້ເນາະ ລູກລະເບີດທີ່ວ່າແຕກແລ້ວ ເອົາມາເປັນຫວ່າງຮອງຕີມີດຕີພ້າ ຫຼືວ່າຖັງດັງພີ່ນ້ອງ. ນີ້ຈະເປັນລູກລະເບີດແບບຊີ້ແຫຼະເນາະ. ແລ້ວກະອັນນີ້ຄືອັນເປົ່າລົມພີ່ນ້ອງເນາະ ອັນເປົ່າລົມນະ. ເປົ່າລົມນີ້ຄືເຫຼືອຈາກເສດຊາກສົງຄາມ ເອົາມາເຮັດແນວເປົ່າລົມຕີມີດຕີພ້າພີ່ນ້ອງ. ນີ້ກະຍັງມີຫຼາຍໝູ່ບ້ານທີ່ວ່າເຮົາຍັງເຫັນໄດ໋ແບບຊີ້ ຍັງມີຫຼາຍໝູ່ບ້ານຢູ່ພີ່ນ້ອງ. ອັນນີ້ຄືພູມປັນຍາຂອງຊາວບ້ານເຂົາເຈົ້າ ທີ່ວ່າເຂົາເຈົ້ານຳມາໃຊ້. ເຫຼັກມີດເຫຼັກພ້າເຂົາເຈົ້າຢູ່ທາງເຂດນີ້ກໍຊິເປັນລູກບອມລູກລະເບີດຫັ້ນແຫຼະພີ່ນ້ອງເນາະ ທີ່ວ່າເພິ່ນໃຊ້ກັນ. ຫາງ່າຍໆພີ່ນ້ອງເອີຍ ຕາມຫົວພູ ຕາມປ່າໄມ້ ຕາມປ່າດົງຢູ່ທາງເຂດນີ້ກໍຍັງມີຫຼາຍ ຍັງມີຫຼາຍ.